ດາສາວໆແມ່ພັນຫຼັກ. ອັນນີ້ກໍເປັນພໍ່ພັນແລ້ວນີ້ ພໍ່ພັນເບີ 1 ລູກກຳລັງໃຫຍ່. ອັນນີ້ແມ່ນລູກເພິ່ນແຫຼະນີ້ ສອງໂຕນີ້ ສົມກັບສາຍມົນ ມົນເປັນສາຍພວກດຳຈະເກາະເນາະ ເຂົາເຈົ້າພາ ກະຢູ່ຄົນໃນເມືອງເນາະ ຫວັງລິຂະສິດ ຊື້ຂາຍເພິ່ນຊະ ແຕ່ວ່າອ້າງອີງ. ອັນນີ້ເປັນສາຍນຳເຂົ້າ ເອົາມາລ້ຽງແຕ່ຍັງນ້ອຍເນາະ ຕອນຊ່ວງນັ້ນເປັນທະຫານຢູ່ລ້າ ເຫັນເຂົາເຈົ້າໂພສຂາຍ ເຫັນພໍ່ມັນຕີບໍ່ແຂງດີ ກໍລອງເອົາມາປະສົມ ເພື່ອຢາກໄດ້ກະດູກມັນໃຫຍ່ ເພາະມັນຕິດງ່ອນຫຼາຍທຸກຄົນ. ອັນນີ້ກໍເປັນພໍ່ພັນ ພໍ່ພັນຫຼັກອັນນີ້ນະ. ງາມໆເລີຍເນາະ ຊຸດນີ້. ພໍ່ພັນຫຼັກ ຄົນຊຸດນີ້ກໍໄດ້ລ້ຽງຕີອີກແລ້ວນີ້. ກຳລັງຊ້ອນ. ສາຍສອບແຜ່ນດິນ. ນີ້ກໍອອກດຳຈະເກາະໜ້ອຍໜຶ່ງ.